ໃຜຊິຮູ້ວ່າໂຈນລັກເງິນລັກເຄື່ອງຈະເປັນກັງວົນທີ່ນ້ອຍທີ່ສຸດຂອງເຂົ້າໜຽວໃນການທີ່ມາອິດຕາລີຄັ້ງນີ້ ທຽບກັບໂຄໂຣນາ ບໍ່ຕິດເລີຍຈ້າ. That's right. ຮັລໂຫຼ ທີ່ເຂົາແຕ່ງຕົວງາມຂະໜາດນີ້ບໍ່ແມ່ນຫຍັງໃດ ເຂົາມາຫຼິ້ນ. ມາຫຼິ້ນໃສ? ອິດຕາລີ. ໄດ້ຍິນຂ່າວກັນບໍ່? ໄວຣັສໂຄໂຣນາມາອິດຕາລີ. ພໍແຕ່ມາຮອດອິດຕາລີມື້ທີສອງ ກະມີຄົນແຊັດມາຫາວ່າ ເຮີ້ຍ ອິດຕາລີຫວາ? ເຫັນວ່າໄວຣັສມັນມາຮອດອິດຕາລີໃດ໋ ເທກແຄເດີ ອີ່ຫຍັງຊັ້ນຊີ້. ທີ່ສຳຄັນໄປກວ່າຫັ້ນກະຄື ບ່ອນທີ່ໄວຣັສລະບາດຫວາ? ເອົ້າ ແຮ່ງຢູ່ແຖວດຽວກັນກັບທີ່ເຂົ້າໜຽວມາທ່ຽວເລີຍ. ເຂົ້າໜຽວມາເວໂຣນາກັບເວນິສ. ໄວຣັສລະບາດຢູ່ໃສ? ລົມບາດີກັບເວເນໂຕ ເຊິ່ງເປັນ ເຂົາເຈົ້າຊິເອີ້ນວ່າແຂວງກະໄດ້ ແຂວງ ວ່າເວເນໂຕເປັນແຂວງທີ່ເວນິສຢູ່ ແລ້ວກະລົມບາດີແມ່ນແຂວງທີ່ເວໂຣນາຢູ່. ອີນີ້ກະແບບ Oh my gosh, jackpot ມາໄດ້ຖືກໂມງຖືກຍາມຂະໜາດ. ວັນທີ 21 ແມ່ນມື້ທີ່ເຂົາເຈົ້າຄົ້ນພົບ ຮູ້ສຶກວ່າສອງເຄສ ຢູ່ທາງແຖວ ຢູ່ທາງລົມບາດີ ຢູ່ທາງເວເນໂຕ. ແລ້ວວັນທີ 22 ມື້ທີ່ເຂົ້າໜຽວມາ ກັບ 23 ມື້ນີ້ ຄູນຂຶ້ນຈາກສອງເປັນ 70 ຈາກ 70 ເປັນ 130 ຄົນຕາຍສາມ. Oh my gosh, oh my gosh. ເອົ້າ ເຂົ້າໜຽວເອົາໜ້າກາກມາຈັກອັນ? ສາມອັນຈ້າ. ມາຢູ່ຈັກມື້? ຫ້າມື້ຈ້າ. ບໍ່ພໍໄງ ກະເລີຍໄດ້ໄປຊອກຊື້ຢູ່ຟາມາຊີ ໄດ້ໜ້າກາກໂຕນີ້ຈ້າ. ລາຄາໄມ່ເບົາ 2 ຢູໂຣໝາດໆ. ແມ່ເຂົ້າໜຽວຈົນໄດ້ເຕືອນເອົາວ່າ ລູກກະຢ່າສູ່ຂີ້ຖີ່ ລູກກະຢ່າສູ່ປະຢັດ ອັນມັນບໍ່ເປັນແນວຫຼາຍ ອັນນີ້ມັນຈຳເປັນ ລູກກະຈ່າຍຊະ ເພາະວ່າເຮົາຕ້ອງປອດໄພໄວ້ກ່ອນໃດ໋. ຄຸນແມ່ເຂົ້າໜຽວກະທຳການຈັດການອັບຫ້ອງໃຫ້ ຈາກຫ້ອງທີ່ວ່າຕ້ອງແຊກັນຢູ່ໂຮສເທວເປັນຫ້ອງດຽວ ທີ່ວ່າ private ແລ້ວກະບອກວ່າບໍ່ຕ້ອງອອກໄປໃສລະເດີລູກ ຢູ່ໃນຫ້ອງນີ້ແຫຼະ ຈົນກວ່າຈະຂຶ້ນຍົນ. ເຮົາກະໝັ່ນລ້າງມື ແລ້ວກະບໍ່ເອົາມາຈັບໜ້າ ແລ້ວກ່ອນກິນເຂົ້າກະລ້າງມື. ອາຫານກະບໍ່ກ້າກິນໂລເລ ກິນເບີເກີຄິງ ທີ່ວ່າມັນຄ່ອນຂ້າງຈະມີມາດຕະຖານຄວາມສະອາດ ມັ້ງ. I don't know. ຫວັງວ່າຈະບໍ່ຕິດ ຫວັງວ່າຂຶ້ນຍົນໄປແລ້ວຈະໄດ້ເຂົ້າຮັງກາຣີແບບລາບລື່ນ. Pray for me. Bye. ມື້ນີ້ວັນທີ 24 ເດືອນ 2 ປີ 2020 ເຂົ້າໜຽວມີລາຍງານສົດຈາກປະເທດອິດຕາລີ. ຂ່າວດ່ວນ ຂ່າວດ່ວນ. ໜຶ່ງມື້ຜ່ານໄປ ເຄສພຸ່ງຈາກ 130 ປາຍຄົນ ເປັນ 219 ຄົນແລ້ວທຸກທ່ານ. ອິດຕາລີເປັນປະເທດໃນຢູໂຣບທີ່ຕິດເຊື້ອໂຄໂຣນາໄວຣັສຫຼາຍທີ່ສຸດ. ຢູ່ຈີນ ຖ້າຈື່ບໍ່ຜິດແມ່ນ 70,000 ປາຍເຄສ ແລ້ວຢູ່ອິດຕາລີ 200 ປາຍຈ້າ. ເຂົ້າໜຽວຢູ່ໃສ? ຢູ່ອິດຕາລີ. ບໍ່ຮູ້ຊິຫົວຫຼືຊິໄຫ້ດີ. ແບບວ່າສະຖານະການຫັ້ນນາ ກະຖືວ່າຊີຣຽສເຕີບ. ເທດສະການເວນິສຄານິວອລທີ່ເຂົາເຈົ້າໃສ່ມາສຫັ້ນນະ ກະຖືກແຄນເຊິລ. ທຳມະດາມັນຕ້ອງເຮັດຕໍ່ຈົນຮອດວັນທີ 25 ເຮັດຈົນຮອດມື້ອື່ນ, ແຕ່ວ່າເທດສະການນີ້ນະ ຖືກແຄນເຊິລມື້ວານນີ້ ສອງມື້ກ່ອນກຳນົດ. ເມືອງທີ່ຢູ່ແຖວແຖບນີ້ນະ ເວເນໂຕເນາະ, ເວນິສຢູ່ໃນເວເນໂຕ ແລະກະລົມບາດີ ມິລານຢູ່ໃນລົມບາດີ. ໂຮງຮຽນ ແລະ ມະຫາໄລກໍຖືກສັ່ງປິດ ແລະ ມັນມີເມືອງນ້ອຍໆເນາະ ທີ່ມີຄົນຕິດເຊື້ອຫັ້ນນະ ກໍຖືກລັອກດາວ 11 ເມືອງດ້ວຍກັນ. ໝາຍຄວາມວ່າ 50,000 ຄົນທີ່ອາໄສຢູ່ໃນເມືອງນັ້ນນະ ຫ້າມອອກ ຫ້າມເຂົ້າ, ຖ້າມີຄົນອອກຄົນເຂົ້າ ຈະຖືກປັບໃໝລະ ຕຳຫຼວດກະອະນຸຍາດໃຫ້ໃຊ້ກຳລັງໄດ້ສຳລັບຄົນທີ່ຝ່າຝືນກົດ. ອີຕາລີເອີ້ນໂຕນີ້ວ່າ Draconian Rule ເຊິ່ງສ້າງຕັ້ງຂຶ້ນມາເພື່ອທີ່ຈະມາສູ້ກັບໄວຣັສໂຄໂຣນາໂດຍສະເພາະ. ເຫດການມັນເປັນປະມານນີ້. ເອື້ອຍເຂົ້າໜຽວຫັ້ນນະ ເຕືອນມາວ່າໃຫ້ອອກຊະ ອອກຈາກອີຕາລີໄວທີ່ສຸດແຮ່ງດີ. ດີແທ້ລະແມ່ນມື້ນີ້ເລີຍ. ເພາະວ່າຫຍັງ? ເພາະວ່າໄວຣັສ ຄັນຊິເອົາຈິງໆ ໂອກາດທີ່ເຂົ້າໜຽວຈະຕິດນະ ມັນກະບໍ່ຫຼາຍ. ເຂົ້າໜຽວໃສ່ໜ້າກາກ ລ້າງມື ແລ້ວກະພະຍາຍາມບໍ່ເຂົ້າໄປໃນເມືອງ ບໍ່ເຂົ້າໄປເວນິສ ຢູ່ແຕ່ໃນຫ້ອງ ພະຍາຍາມບໍ່ສຸງສິງກັບຄົນອື່ນ. ໂອກາດຕິດໄວຣັສຫັ້ນກະ ຄັນວ່າບໍ່ມີເລີຍກະບໍ່ແມ່ນ ກະມີຢູ່ ເພາະຢູ່ຈັ່ງໃດແຕ່ກະຢູ່ໃນລະແວກທີ່ໄວຣັສລະບາດເດ້. ແຕ່ວ່າອັນຕະລາຍທີ່ສຸດສຳລັບເຂົ້າໜຽວນະ ແມ່ນຖືກລັອກດາວ. ຖ້າວ່າເວນິສເປັນອີກເມືອງໜຶ່ງທີ່ຖືກລັອກດາວ ຖືກຄວາຣັນຕີນ ເຂົ້າໜຽວຊິເຮັດຈັ່ງໃດ? ຄົນຮູ້ຈັກກະບໍ່ມີ. ຖ້າເຂົາເຈົ້າລັອກດາວນີ້ ຢ່າງໜ້ອຍເຂົາເຈົ້າຕ້ອງລັອກເປັນທິດສອງທິດ ຄັນບໍ່ແມ່ນເປັນເດືອນ. ຄັນເຂົາເຈົ້າລັອກເປັນເດືອນເດ ເຂົ້າໜຽວຊິຢູ່ໂຮງແຮມເປັນເດືອນ ຊິວ່າກິນອີ່ຫຍັງກະບໍ່ຮູ້ວ່າຊິໄປຊອກກິນມາແຕ່ໃສ. ຄົນທີ່ວ່າອາໄສໄດ້ກະບໍ່ມີ. ຖ້າເວົ້າຮອດເລື່ອງສະຖານທູດທີ່ຢູ່ອີຕາລີ ເຂົ້າໜຽວໄປເບິ່ງໃກ້ສຸດຮູ້ສຶກວ່າບໍ່ມີ ມີແຕ່ຢູ່ເຈນີວາ ຢູ່ສະວິດເຊີແລນ. ແລ້ວຍາມນັ້ນຄັນມັນເກີດຂຶ້ນແທ້ໆ ເຂົ້າໜຽວແຮ່ງຊວຍ. ມາຟັງຈັ່ງຊີ້ກະເລີຍເຫັນດີວ່າ ໂອເຄ ກັບໄດ້ ດຽວຊອກທາງກັບ. ມາບັດຮອດຍາມຊອກທາງກັບຈັ່ງຊີ້ ບໍ່ແມ່ນງ່າຍໆເດີ້. ຖ້ຽວຍົນທີ່ບິນຕົງຈາກເວນິສກັບບູດາເປສ ມີແຕ່ທິດໜຶ່ງສອງຖ້ຽວ, ເຊິ່ງເຂົ້າໜຽວໄດ້ຊື້ແລ້ວວັນພຸດ. ອີກ 3 ມື້ ເອື້ອຍເຂົ້າໜຽວບອກວ່າ ບໍ່ດີ ເຮົາບໍ່ສ່ຽງດີກວ່າ ເຮົາບໍ່ຖ້າ ຊອກວິທີໃໝ່. ເສີດປຶບ ກະເຫັນວ່າມີລົດ 10 ຊົ່ວໂມງ. ເອື້ອຍເຂົ້າໜຽວກະບອກວ່າ ໂນ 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 ຂີ່ລົດ 10 ຊົ່ວໂມງແຮ່ງແອອັດ ໂອກາດທີ່ຈະຕິດເຊື້ອໂລກນະແຮ່ງງ່າຍ ແລະ ອີກຢ່າງໜຶ່ງ ລົດເຂົາເຈົ້າບໍ່ຄວາຣັນຕີນດີທໍ່ເດີ່ນບິນແນ່ນອນ. ເພາະວ່າຫຍັງ? ເດີ່ນບິນນະ ຢ່າງໜ້ອຍທີ່ເຂົ້າໜຽວມາຮອດອັນມິລານ ເບີກາໂມ ຕອນເຂົ້າໜຽວບິນເຂົ້າຫັ້ນນະ ເຂົາເຈົ້າກະມີພະນັກງານເອົາອັນແທກໄຂ້ມາແທກທຸກຄົນທີ່ເຂົ້າມາໃນປະເທດ. ຢ່າງໜ້ອຍມັນກະຕັດໂອກາດຄົນທີ່ວ່າມີໄຂ້ ມີຄວາມສ່ຽງອອກໄປແລ້ວ. ເຊິ່ງລົດເມ ເຂົ້າໜຽວກະຂີ່ລົດເມແຕ່ເວໂຣນາມາເວນິສ ເຊິ່ງຄົນຂັບລົດເມບໍ່ໄດ້ມີພະນັກງານມາກວດໃຫ້ເຮົາຂະໜາດນັ້ນ. ເອື້ອຍເຂົ້າໜຽວເລີຍບອກວ່າ ເອີ ຊອກຍົນເອົາຊະ. ຊອກຍົນເຮົາກະຊອກໄດ້ ແຕ່ມັນຕ້ອງແມ່ນ transfer flight. ແລະ ໃນຂະນະທີ່ວ່າມັນໃຜກະແຕກຕື່ນ ໃຜກະຢາກອອກຈາກລະແວກທີ່ໄວຣັສລະບາດ ຄ່າປີ້ຍົນຈ້າ ພຸ່ງຈີດ. ຍົກຕົວຢ່າງງ່າຍໆເລີຍ ວັນພຸດເນາະ ໄຟລ້ດທີ່ເຂົ້າໜຽວຊື້ 40 ຢູໂຣ ບິນຕົງແຕ່ເວນິສໄປບູດາເປສ ມື້ວານນີ້ຕອນກາງຄືນ ເຂົ້າໜຽວເຊັກ 80 ຢູໂຣ. ເຊັ່ນກັນ ທີ່ເຂົ້າໜຽວຊື້ມື້ວານນີ້ ໂດຍການທີ່ຕ້ອງໄດ້ໄປປ່ຽນຍົນຢູ່ມິວນິກ ສອງໄຟລ້ດ ຢຽບ 400 ຢູໂຣ 378 ຢູໂຣນີ້ແຫຼະ. ຖາມວ່າມັນແພງບໍ່? ແພງ. ເພາະວ່າຫຍັງ? ເຂົ້າໜຽວຊື້ໄຟລ້ດກັບ one way ຄືກັນ ກັບລາວ ມີແຕ່ 450 ດອນຈ້າ. ຫ່າງກັນໜ້ອຍດຽວ ແຕ່ວ່າບິນ ອັນໜຶ່ງບິນຢຽບ 20 ຊົ່ວໂມງ ອັນໜຶ່ງບິນແຕ່ 4 ຊົ່ວໂມງ. ເຖິງເຮົາຈະເຈັບປວດທີ່ເຮົາຈະຕ້ອງຈ່າຍເງິນນີ້ ແຕ່ເຮົາກະຈຳເປັນເອົາຄວາມປອດໄພໄວ້ກ່ອນເນາະ. ເຂົ້າໜຽວກະຕ້ອງປົງແດ່ ເພາະວ່າຍັງມີບາງຢ່າງທີ່ເສຍດາຍວ່າອຸດສ່າມາເວນິສແລ້ວແຕ່ບໍ່ໄດ້ເຫັນ. ແຕ່ແມ່ເຂົ້າໜຽວເວົ້າຖືກວ່າ ເວນິສນາ ມາໃໝ່ກະຍັງໄດ້ລູກ ມາມື້ທີ່ມັນບໍ່ມີໄວຣັສລະບາດ ເອົາຊີວິດເຮົາໄວ້ກ່ອນເນາະ. ເວົ້າຖືກອີກແລ້ວ ກະເລີຍວ່າ ໂດຍ ກັບ see you Budapest. ສຸດທ້າຍນີ້ເນາະ ເຂົ້າໜຽວກຳລັງຊິອອກເດີນແລ້ວ ຍົນຂຶ້ນຕອນ 5 ໂມງແລງ ຕອນນີ້ 2 ໂມງ. ເຮົາກະອຸດສ່າຕຽມໂຕແຕ່ງໂຕມາເວນິສຊາ ຈັດໜັກຈັດເຕັມ ຕັ້ງແຕ່ໝວກໄປຈົນຮອດຕີນ. ບາດສຸດທ້າຍກະໄດ້ໃສ່ໂຊແຕ່ຢູ່ໂຮງແຮມເນາະ. ແຊດບໍ່? ຍ່າງແຟຊັ່ນໂຊບໍ່? ຢ່າງໜ້ອຍກະໃຫ້ມັນໄດ້ຍ່າງແຟຊັ່ນໂຊໃນຫ້ອງຈັກບາດ ເອົາວະ. ຕ່ວ່າທີ່ເຈັບໃຈອີກຢ່າງໜຶ່ງກໍຄື ແມ່ມັນນີ້ ບຸກກິ້ງໂຮງແຮມນີ້ນະ ບຸກເປັນ non refundable ຈ່າຍເງິນໄປ160 ຢູໂຣແມ່ນບໍ່ ແທນທີ່ຈະໄດ້ refund 100 ຢູໂຣ ຄັນໄດ້ refund ສອງຄືນຄືນ ຄັນໄດ້ refund ຄືນດຽວກໍແມ່ນ50 ມັນບອກວ່າບໍ່ໄດ້ຈັກກີບຈ້າ. ອັນນີ້ກໍແບບເສຍດາຍເງິນຈັງເລີຍ. So ເທື່ອໜ້າບຸກ refundable ຫັ້ນ ຕື່ມແຕ່ 2-3 ຢູໂຣໜຶ່ງ ຕື່ມສະທ້ອນ.